ນີ້ລະເນາະ ເອົາເຂົ້າປຸ້ນໃຫ້ນ້ອງເພິ່ນ. ບ່າວມິກກໍບໍ່ໄດ້ມີອີ່ສັງມາກມາຍທີ່ຈະໃຫ້ນ້ອງເພິ່ນ. ມັກບໍ່? ມັກບໍ່ກິນເຂົ້າປຸ້ນ? ອ້າວ ຂອບໃຈຫຼາຍ ໂດຍ ເຂົ້າປຸ້ນບໍ່ມີຫຍັງໃຫ້ນ້ອງເພິ່ນ ພີ່ນ້ອງເອີຍ. ນັ່ງພັນພື້ນ ປີໜຶ່ງຈັກເທື່ອໃສ່ຫຍ້າສວນ? ສອງເທື່ອ. ສອງເທື່ອ. ໂດຍ. ຖືວ່າແລ້ວ ປີໜຶ່ງສອງເທື່ອໃສ່ຫຍ້າ. ຍ່າງເອົາບໍ່ໄປສວນແຕ່ລະເທື່ອ? ຍ່າງ. ໃກ້ບໍ່? ໃກ້. ໄປທາງ ຂຶ້ນໄປພູພຸ້ນ. ໂດຍ. ໂອ້ ມັນເປັນພູເດ້. ທາງອ້າຍບ່າວອານົງເພິ່ນກໍແຈ້ງວ່າໝົດງົບແລ້ວຕອນນີ້ ບໍ່ມີຕໍ່ ກໍຈັກຊິວ່າ ກໍເບິ່ງໄປກ່ອນ. ຖ້າວ່າບໍ່ມີກໍມີແຕ່ແລບໄມ້ມ້ຽນເນາະ ແລບໄມ້ມ້ຽນ ແລ້ວກໍຄ່ອຍຫາເທື່ອລະເລັກເທື່ອລະນ້ອຍຫັ້ນແຫຼະ ແມ່ນບໍ່? ແມ່ນ. ຄ່ອຍເຮັດ. ເປີດພາບມາອີກພີ່ນ້ອງເອີຍ ຊິເຂົ້າມາຫາທາງນ້ອງພິນບາດນີ້ພີ່ນ້ອງ. ກະວານນີ້ເຂົ້າມາຄ່ຳແດ່ ມື້ນີ້ກະຖືວ່າມາຊິປະມານທ່ຽງແລ້ວພີ່ນ້ອງເອີຍ. ກະຊິມາອັບເດດທາງບ້ານນ້ອງພິນໄປນຳພີ່ນ້ອງ ເພາະວ່າທາງບ້ານນ້ອງພິນນີ້ກະ ຄັນວ່າເລື່ອງງົບສ້າງບ້ານນີ້ກະຖືວ່າຍັງຫຼາຍເຕີບພີ່ນ້ອງເນາະ. ໄດ້ແຕ່ໄມ້ເສັ້ນແປ້ນເສົາ ພຽງແຕ່ວ່າສ່ຳຕັ້ງໄດ້ເປັນໂຄງຮ່າງພີ່ນ້ອງເອີຍ ແຕ່ວ່າຊິໄດ້ຢູ່ໄດ້ເຊົານີ້ບໍ່ທັນໄດ້ເນາະພີ່ນ້ອງເນາະ ເພາະວ່າຍັງຂາດເຫຼືອຫຼາຍ ທາງບ້ານນ້ອງພິນເພິ່ນກະບໍ່ທັນມີຄວາມກ້າວໜ້າໄປຮອດໃສເນາະ ມີແຕ່ທາງເຮືອນນ້ອງຈັນທະນາ ແຕ່ວ່າແລ້ວສົມບູນພີ່ນ້ອງ ທາງງົບປະມານ ຫຼືວ່າງົບທີ່ໄດ້ເຮັດ ມີແຕ່ຍັງທາງບ້ານນ້ອງພິນ ກະມາລໍເບິ່ງນຳກັນເນາະພີ່ນ້ອງເນາະ. ກະມີແຕ່ຟັງເບິ່ງວ່າຊິໄດ້ໄປຮອດໃສ ແຕ່ວ່າມີຜູ້ໃຫຍ່ໃຈບຸນເຂົ້າມາຊ່ວຍເຫຼືອນ້ອງພິນ ກະດຽວຈະຮູ້ໄປນຳກັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ຫັນໜ້າຫັນຕາມາທາງນີ້ກ່ອນເດີພີ່ນ້ອງເດີ. ກ່ອນອື່ນໝົດກະ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ກະມາພົບມາພໍ້ກັບບ່າວມິກຄືເກົ່າ ກະຝາກຕິດຕາມທາງຊ່ອງບ່າວມິກນີ້ເດີພີ່ນ້ອງເດີ ຄົນລະໜຶ່ງໄລໜຶ່ງແຊ ແລະ ເບິ່ງຄລິບບ່າວມິກແຕ່ຕົ້ນຄລິບຈົນຈົບຄລິບເນາະ ແລ້ວກະບໍ່ຂ້າມໂຄສະນາໃຫ້ບ່າວມິກເນາະ ເພື່ອເປັນກຳລັງໃຈໃຫ້ບ່າວມິກໄດ້ທຳຄລິບຕໍ່ໆໄປພີ່ນ້ອງເອີຍ ເພື່ອຈະໄດ້ມີລາຍໄດ້ຄືເກົ່າເນາະ ເພາະວ່າຊ່ວງນີ້ບ່າວມິກກະບໍ່ໄດ້ມີລາຍໄດ້ອີ່ສັງເນາະ ຈາກຊ່ອງ YouTube ພຽງແຕ່ວ່າຍັງຢູ່ຂັ້ນຕອນເກັບຫຼຽນຕອນນີ້ເນາະພີ່ນ້ອງເນາະ. ມື້ນີ້ກະເຂົ້າມາຫານ້ອງພິນ ກະບໍ່ມີຫຍັງຕິດໄມ້ຕິດມືພີ່ນ້ອງເອີຍ ຊື້ເຂົ້າປຸ້ນຖົງໜຶ່ງໃຫ້ນ້ອງພິນ ດຽວຈະເຂົ້າໄປຫານ້ອງເພິ່ນເລີຍເນາະພີ່ນ້ອງເນາະ. ມີແຕ່ເຄື່ອງໄມ້ ແຕ່ວ່າງົບໝົດແລ້ວພີ່ນ້ອງ. ໂອເຄ ສະບາຍດີສາວໜູນາ. ໂດຍ ກະສະຫວັດດີສະບາຍດີເດີ ຜູ້ໃຫຍ່ໃຈບຸນ ແລະ FC ທາງຊ່ອງບ່າວມິກ Channel. ໂດຍ ຕັດຄລິບຢູ່ ຕັດຄລິບຢູ່ຫວາ? ໂດຍ. ນີ້ລະພີ່ນ້ອງ ເອົາເຂົ້າປຸ້ນໃຫ້ນ້ອງເພິ່ນ ບ່າວມິກກະບໍ່ໄດ້ມີອີ່ສັງມາກມາຍທີ່ຈະໃຫ້ນ້ອງເພິ່ນ ເພາະວ່າທາງລາຍໄດ້ທາງຊ່ອງ YouTube ກະບໍ່ທັນມີເນາະພີ່ນ້ອງເນາະ. ຢ່າງກະ ໄປພີ່ນ້ອງ ເຂົ້າໄປຫາທາງນ້ອງເພິ່ນກ່ອນ. ໂທ້ ຄົນດຸ. ສະບາຍດີ. ສະບາຍດີນ້ອງພິນ ເຮັດຫຍັງນີ້? ຕັດຟືນ. ຕັດຟືນ. ໂດຍ. ໂອ້ ຄົນຂະຫຍັນພີ່ນ້ອງ ມື້ນີ້ໃສ່ ສົ້ງກາງເກງຢີນໄດ໋ພີ່ນ້ອງເອີຍ ແຕ່ງໂຕເປັນພິເສດມື້ນີ້. ວ່າແຕ່ງໂຕນີ້ຫົວໂລດນ້ອງພິນ. ຈັ່ງໃດ ກິນແລ້ວເຂົ້ານ້ຳ? ກິນແລ້ວ. ຮະ? ກິນແລ້ວ. ກິນແລ້ວ. ໂດຍ. ມີຫຍັງມາໃຫ້ມື້ນີ້? ມີແຕ່ເຂົ້າປຸ້ນ. ກິນບໍ່ເຂົ້າປຸ້ນ? ຫື? ກິນບໍ່? ໃຫ້ກໍກິນບໍ່? ກິນ. ເອົ້າ ຖາມວ່າກິນບໍ່? ມັກບໍ່? ມັກບໍ່ກິນເຂົ້າປຸ້ນ? ມັກ. ເອົ້າ ຂອບໃຈຫຼາຍ ໂດຍ ເຂົ້າປຸ້ນບໍ່ມີຫຍັງໃຫ້ນ້ອງເພິ່ນ ພີ່ນ້ອງເອີຍ. ນັ່ງພັນພື້ນ. ຂຶ້ນໄປໄວ້ກ່ອນກໍໄດ້ ຖ້າມັນຍາກ ເຂົ້າປຸ້ນໄວ້ກ່ອນກໍໄດ້ ແລ້ວຈັ່ງມາພັນ. ໄປ ແຕ່ວ່າພື້ນນ້ອງເພິ່ນກໍເຕັມຕາລາງ ພີ່ນ້ອງເອີຍ ຖືວ່າຫາພື້ນເກັ່ງເດ້. ບໍ່ແມ່ນໄປລັກປ້ຳກົກຢາງເຂົາບໍ່? ບໍ່. ຄືວ່າມີແຕ່ດົ້ນໃຫຍ່ໆ. ເອົານຳ ອັນນັ້ນລົມພັດດິນກະຫັກ. ຢອກນ້ອງເພິ່ນເດີ ພີ່ນ້ອງເດີ. ໄປປ້ຳຕິ ພໍດີເຂົາປັບໃໝ່ເນາະ. ເຂົາປັບໃໝ່ ພໍດີເຂົາປັບໃໝ່ ຕົ້ນລະລ້ານນີ້ ມີເງິນໃຫ້ເຂົາບໍ່? ບໍ່. ແພງ ພີ່ນ້ອງ ເຫັນ ຄືເຫັນລະເຫດການເນາະ. ນ້ອງໄດ້ຍິນຂ່າວຢູ່ບໍ່? ຂ່າວ. ເຫດການແບບວ່າ ນີ້ແຫຼະ ປະເພດສວນຢາງນີ້ ຂະໜາດເຮົາໄປຈູດຮົ້ວຈູດສວນໃໝ່ນີ້ ຍັງເຂົາປັບໃໝໃສ່ໂທດກັນ. ບໍ່ຮູ້ແຫຼະ ນ້ອງບໍ່ເຄີຍຄິດ ບໍ່ເຄີຍຈັກເທື່ອ. ຢ່າໄປປ້ຳເດີ. ໂດຍ ໄປປ້ຳຂອງເຂົານີ້ ໂອ້ຍ ເຂົາປັບໃໝໜັກ. ດອກນ້ອງເພິ່ນ ພີ່ນ້ອງເອີຍ ນ້ອງເພິ່ນກໍໄປຫາໂຕມັນຖືກລົມພັດນີ້ເນາະ. ໂດຍ ໃຜຊິຫັນໄປປ້ຳມັນຍັງໃສ່ ພໍດີເລີຍເຂົາປັບໃໝ່. ໄປຫາຕາມສວນຢາງ ດີແຕ່ວ່າສວນຢາງໃກ້ໆ ເພາະວ່າຫຍ້າກົກຢາງບໍ່ ມັນອັນນັ້ນພີ່ນ້ອງ ມັນແກ່ແລ້ວມັນກໍຊິລິລົງເອງເນາະ. ເຖິງວ່າລົມບໍ່ພັດມັນກໍຕາຍເອງ ພໍໄດ້ໃຊ້ເປັນຟືນ. ນີ້ໜ້າຈະກຸ້ມ ລະດູຝົນນີ້ ຟືນສ່ຳນີ້ກຸ້ມບໍ່? ບໍ່ກຸ້ມ. ບໍ່. ໂອ້ ມັນເປືອງເດ້. ໂອ້ ໄມ້ນີ້ເປືອງເນາະ. ໂດຍ ມັນເປືອງ ເພາະວ່າໄມ້ຢາງນີ້ຕິດໄຟດີພີ່ນ້ອງເອີຍ ຕິດແຕ່ສຸມນີ້ກໍລຸກວາບໆແລ້ວເນາະ. ໂດຍ. ຂອງເຊົ້າກໍເສຍຫຍ້າພີ່ນ້ອງ ມານີ້ກໍມານັ່ງຊີນພື້ນ ເລີ່ມດຸໄດ໋ດຽວນີ້ນະ. ບໍ່ໄດ້ດຸ ຂີ້ຄ້ານ. ແຕ່ນ້ອຍນ້ອງເພິ່ນວ່າຊິໄປສວນອີກ ບໍ່ທັນໄປຈອບສວນບໍ່? ແຕ່ປູກບໍ່? ປູກ. ໄຖເອົາບໍ່ສວນ ຫຼືວ່າແບບເສຍເອົາ? ໄຖ. ໄຖ. ລົດ ໄຖກະແບບນີ້ ເຂົາໄຖເບິດ ປານນັ້ນດຽວ. ລົດ ເອົາລົດບໍ່ໄຖ? ໂດຍ. ຈ້າງເຂົາບໍ່? ໂດຍ ກໍຈ້າງ. ຈ້າງເທົ່າໃດ ຈ້າງເຂົາໄຖສວນ? ບໍ່ຮູ້. ຮະ? ບໍ່ຮູ້. ອ້າວ ບໍ່ຮູ້. ເອົາ ບໍ່ຮູ້ແຫຼະ ເຂົາຊິເອົາເງິນນຳເຮົາແນວໃດ? ບໍ່ແມ່ນນ້ອງໄຖ ເອື້ອຍໄຖ. ອໍ ທາງເອື້ອຍ. ໂດຍ ແຕ່ວ່າເຮັດນຳກັນກັບເອື້ອຍ. ໂດຍ ເຮັດນຳກັນເນາະ ສອງຄົນ. ກັບແມ່ນ້ອງຈັນທະນາຫະ? ໂດຍ. ເອົາລົດຟອດນີ້ບໍ່ໄຖ? ໂດຍ. ດິນພູ ຄັນວ່າໄຖນີ້ກໍຫຍ້າກໍຊິຂຶ້ນຍາກຢູ່ດອກເນາະ. ພຸ້ນແຫຼະຊິໄດ້ເສຍກໍປະມານເດືອນ 8 ເດືອນ 9 ພຸ້ນເນາະ. ບໍ່ຮອດ. ບໍ່ຮອດບໍ່? ບໍ່. ຕາມທີ່ເຄີຍເສຍນີ້ ເດືອນ 6 ເດືອນ 7 ນີ້ ເສຍ. ຈັກປີໜຶ່ງຈັກເທື່ອເສຍຫຍ້າສວນ? ສອງເທື່ອ. ສອງເທື່ອ. ໂດຍ. ຖືວ່າແລ້ວ ປີໜຶ່ງສອງເທື່ອເສຍຫຍ້າ. ຍ່າງເອົາບໍ່ໄປສວນແຕ່ລະເທື່ອ? ຍ່າງ. ໃກ້ບໍ່? ໃກ້. ໄປທາງຂຶ້ນໄປພູພຸ້ນ. ໂດຍ. ໂອ້ ມັນເປັນພູເດ້ ຈະຂຶ້ນພູ. ເພາະວ່າແຖວນີ້ມັນດິນພຽງບໍ່ຢາກມີເນາະ. ໂດຍ. ເພາະມີແຕ່ເປັນນາ ເປັນສັງນີ້ແຫຼະ ເຮັດສວນມັນກໍມີແຕ່ທາງຢູ່ພູ ພີ່ນ້ອງເອີຍ. ແຕ່ກີ້ກໍຊິແມ່ນເຮັດໄຮ່ເນາະ. ໂດຍ ແຕ່ກີ້ເຮັດໄຮ່ ດຽວນີ້ເຮັດມັນ. ດຽວນີ້ເຮັດນາ ກັບມາເຮັດນາ ບໍ່ແມ່ນ ກັບມາເຮັດສວນມັນ. ຫຍອກນ້ອງ ບໍ່ຫຍອກກໍບໍ່ຫົວພີ່ນ້ອງເອີຍ. ເບິ່ງນ້ອງຍິ້ມເລີຍເດ້ນີ້ ຈັກຍິ້ມອີສັງ. ຈັກໜ່ອຍນ້ອງເພິ່ນວ່າ ຄັນໄປເສຍຫຍ້ານີ້ຊິບໍ່ໄດ້ເຫັນເດ້ເພິ່ນວ່າ. ແມ່ນບໍ່? ແມ່ນ. ບໍ່ເຫັນກໍຊິໄປນຳແລ້ວ ສວນຢູ່ແຈໃດ. ວ່າສວນນ້ອງຢູ່ໃສ ບໍ່ຮູ້ກໍເລາະທົ່ວທີບແລ້ວພີ່ນ້ອງເອີຍ. ໄປຫາເບິ່ງວ່າທາງໃດສວນນ້ອງໃກ້ບໍ່ວ່າ ແຕ່ວ່າຈ້າງເອົາແຕ່ລະປີກັນເນາະ. ຍາມເວລາຂົນມັນນີ້ຈ້າງລົດເຂົາບໍ່? ຈ້າງ. ຈ້າງຄູ່ປີ. ໂດຍ. ແມ່ນ້ອງບໍ່ມີລົດພີ່ນ້ອງເອີຍ. ຂາຍດິບຫຼືຂາຍແຫ້ງ? ຂາຍແຫ້ງ. ລົກໆ ແລ້ວກໍຕາກປະ. ໂດຍ. ແຫ້ງເອົາລົງມາຂາຍ ແມ່ນບໍ່? ໂດຍ. ແຕ່ວ່າທຸກປີມີແຕ່ຈ້າງລົດກະບະນີ້ແຫຼະເນາະ. ໂດຍ. ຖ້າວ່າເປັນພີ່ນ້ອງກໍບາງທີຊື້ນ້ຳມູກນ້ຳມັນ ຖ້າບໍ່ແມ່ນພີ່ນ້ອງກໍເຂົາ ແລ້ວແຕ່ເຂົາຊິເອົາເນາະ. ໂດຍ. ອີງຕາມພີ່ນ້ອງເອີຍ. ບໍ່ທັນມີຄວາມກ້າວໜ້າບໍ່ເລື່ອງເຮືອນນະ? ບໍ່ທັນມີບໍ່? ໂດຍ. ຍັງຄືເກົ່າເນາະ. ໂດຍ. ແຕ່ວ່າຍັງພໍແຕ່ເຫັນເນາະ. ນີ້ແຫຼະ ໄດ້ແຕ່ແຍງ ໄດ້ແຕ່ແຍງບໍ່? ໂດຍ ຄືເຊົ້າຄືແລງ. ຝັນວ່າມື້ໃດເດ້ເນາະ ຊິຕັ້ງ ເຄີຍຝັນບໍ່? ເຄີຍຄິດບໍ່? ເອົ້າ ໄດ້ແລ້ວເດ້ ຄືແນວນີ້ບໍ່ຄິດບໍ່ວ່າ ມື້ໃດເດ້ຊິໄດ້ຕັ້ງ? ບໍ່ຮູ້ ບໍ່ຮູ້. ແຕ່ວ່າທາງ ແຕ່ວ່າທາງນ້ອງພິນກໍໝົດງົບແລ້ວພີ່ນ້ອງເອີຍເນາະ. ໂດຍ. ຄືທາງອ້າຍບ່າວອານົງເພິ່ນກໍແຈ້ງວ່າໝົດງົບແລ້ວຕອນນີ້ ບໍ່ມີຕໍ່ ກໍຈັກຊິວ່າ ກໍເບິ່ງໄປກ່ອນ. ຖ້າວ່າບໍ່ມີກໍມີແຕ່ແລບໄມ້ມ້ຽນເນາະ. ໂດຍ. ແລບໄມ້ມ້ຽນ ແລ້ວກໍຄ່ອຍຫາເທື່ອລະເລັກເທື່ອລະນ້ອຍຫັ້ນແຫຼະ. ແມ່ນບໍ່? ແມ່ນ. ຄ່ອຍເຮັດໄປ ແຕ່ວ່າໄດ້ສ່ຳນີ້ກໍດີໃຈແລ້ວເນາະ. ໂດຍ. ກໍບໍ່ມີເຂນໄດ້ສ່ຳນີ້ກໍຖືວ່າດີໃຈແລ້ວພີ່ນ້ອງ. ທີ່ຜູ້ໃຫຍ່ໃຈບຸນເພິ່ນຊ່ອຍກໍຖືວ່າຂອບອົກຂອບຄຸນເພິ່ນຫຼາຍໆ ສ່ຳນີ້ກໍ ແຕ່ກີ້ນີ້ເຫງົາເດ້ ແຕ່ກີ້ນີ້ ດຽວນີ້ນີ້ພໍຍິ້ມແຍ້ມແຈ່ມໃສແດ່ເນາະ. ຮະ? ໄຄແນ່ບໍ່ດຽວນີ້ກັບແຕ່ກີ້? ຄວາມຮູ້ສຶກຂອງນ້ອງໄຄແນ່ຢູ່ບໍ່ວະ? ໄຄແນ່. ຮະ? ໄຄແນ່. ໄຄແນ່ດຽວນີ້ບໍ່? ໂດຍ. ໂອ້ ດື່ມໄມ້ແຮງເວົ້າບໍ່ແຮງເດ້ນ້ອງພິນນີ້. ຄົນເວົ້າຄ່ອຍພີ່ນ້ອງ ຢູ່ໃກ້ນີ້ບໍ່ໄດ້ຍິນນ້ອງເພິ່ນເວົ້າ ສຽງບໍ່ສົ່ງ. ກໍບໍ່ມີຫຍັງພີ່ນ້ອງເອີຍ ມື້ນີ້ກໍມາຫຼິ້ນນຳນ້ອງເພິ່ນກໍດົນລະ ເທົ່າແຕ່ວານນີ້ເຂົ້າມາແວະຄາວດຽວຫັ້ນແຫຼະພີ່ນ້ອງເອີຍ. ມາອັບເດດທາງນ້ອງພິນແດ່ ມື້ນີ້ກໍບໍ່ໄດ້ເຮັດກິດຈະກຳອີ່ສັງພີ່ນ້ອງ ເພາະວ່າຊ່ວງນີ້ກໍຄື FC ຄອມເມັນບ່າວມິກມາກໍຫຼາຍເນາະ ວ່າ ໂອ້ ຊື້ແນວຮົດນ້ຳໃຫ້ນ້ອງແດ່ພີ່ນ້ອງເອີຍ. ຖ້າມີບ່າວມິກກໍຊື້ໃຫ້ພີ່ນ້ອງ ເພາະວ່າຕອນນີ້ບ່າວມິກກໍຍັງປະຄັບປະຄອງຕົວເອງຢູ່. ເຊື່ອບໍ່? ເຊື່ອບໍ່? ຮະ? ບໍ່ຮູ້ເນາະ ບໍ່ເຫັນນຳ. ຕອນນີ້ບ່າວມິກກໍຍັງປະຄັບປະຄອງ ທັນມີເງິນນີ້ແຫຼະພີ່ນ້ອງເອີຍ ແຕ່ວ່າງົບ ຖ້າມີລາຍໄດ້ຄືເກົ່າ ແລ້ວວ່າພໍປະຄັບປະຄອງຕົວເອງໄດ້ກໍຊິໄຄແນ່ພີ່ນ້ອງ ເພາະວ່າຕອນນີ້ກໍ ສ່ຳຊິເຕີມບັດລົງຄລິບແຕ່ລະຄລິບນີ້ກໍເກືອບບໍ່ລອດພີ່ນ້ອງເອີຍ ບ່າວມິກກໍ ແຕ່ວ່າໃຈນີ້ກໍຢາກຊ່ອຍນ້ອງເພິ່ນ ຖ້າວ່າມີກໍຢາກຊ່ອຍຊື້ນັ້ນຊື້ນີ້ໃຫ້ຫັ້ນແຫຼະ ອີ່ຕົນນ້ອງເພິ່ນ ຄົນສົດໃສເດ້ພີ່ນ້ອງເນາະ ເພິ່ນເປັນໜ້າຕາຄົນແບບສົດໃສ ຊື່ໆ ຊື່ໆໃສໆ. ແມ່ນບໍ່? ບໍ່ ບໍ່ ບໍ່ແມ່ນ. ເປັນຄົນແນວໃດຊັ້ນນະ ບອກເບິ່ງ. ບໍ່ຮູ້. ນະ ບໍ່ຮູ້ອີກແລ້ວ ຄືເວົ້າຫັ້ນແຫຼະ ເປັນຄົນສົດໃສຄື FC ຄອມເມັນນັ້ນແຫຼະ ນ້ອງເພິ່ນກະບໍ່ສູ່ໄປຫຼິ້ນ ບໍ່ສູ່ໄປທ່ຽວເນາະ. ໂດຍ. ມີແຕ່ຄັນບໍ່ມີວຽກກະຢູ່ເຮືອນ ຄັນມີວຽກກະໄປວຽກ ນ້ອງເພິ່ນກະບໍ່ໄດ້ຕິດຫຼິ້ນຕິດທ່ຽວ ຫຼືວ່າຫຼິ້ນສັງຄົມຄືໝູ່ ບໍ່ ພີ່ນ້ອງ. ຂະໜາດບຸນບ້ານນີ້ຍັງວ່າບໍ່ຢາກເລາະບໍ? ບໍ່. ບ້ານເອງແທ້ໆນີ້ໄດ໋. ບໍ່. ໜ້າອາຍ. ໜ້າອາຍເຂົາ. ໂດຍ. ໜ້າອາຍອີສັງ? ໜ້າອາຍແຫຼະ ແບບໜ້າເຮົາສຸກເດ້. ເລີຍບໍ່ກ້າໄປຫຼິ້ນ. ບໍ່. ຖ້າໝູ່ມາຫາກະຫຼິ້ນນຳໝູ່. ໂດຍ ຄັນໝູ່ມາຫາກະ ຄືແຂກຄົນມາຫາກະຕ້ອນຮັບ ແບບຢູ່ແຖວເຮືອນນີ້ແຫຼະ. ຢູ່ແຖວເຮືອນ. ໂດຍ. ໂດຍ. ຄົນບ້ານພວກນ້ອງຈົນເວົ້າ ຂ້ອຍເຊື່ອເລີຍ ພວກເຈົ້າບໍ່ເຄີຍອອກແຕ່ເຮືອນ ໃຜຊິຫານອອກນະ ເຮົາທຸກບໍ່ຫານອອກແຫຼະ ໜ້າອາຍເຂົາ. ບໍ່ກ້າໄປຫຼິ້ນເນາະ. ໂດຍ. ກະສູ້ຕໍ່ໄປ ສັກວັນ. ຄົງຊິບໍ່ມີແຫຼະ. ກະບໍ່ຫວັງວ່າເຮົາຊິມີດອກ ຫວັງວ່າສ່ຳ ສ່ຳໃດສ່ຳໜຶ່ງເນາະ. ກະບໍ່ຫວັງວ່າເຮົາຊິມີ ມີແຕ່ຫວັງວ່າສ່ຳພໍຢູ່ພໍກິນໄປຫັ້ນນະ. ໂດຍ. ພໍຢູ່ພໍກິນໄປຫັ້ນແຫຼະ ກະເຮົາບໍ່ໄດ້ຫວັງວ່າຊິລວຍລົ້ນຟ້າ ຫຼືວ່າອະນາຄົດຊິມີລົດມີເຮືອນ. ນ້ອງບໍ່ເຄີຍຄິດຫັ້ນນະ ນ້ອງຄິດ ຕົວຢ່າງຄືບ່າວມິກນີ້ກະບໍ່ໄດ້ຄິດ ມີແຕ່ວ່າທຳທຸກວັນໃຫ້ດີກະພໍ. ໂດຍ. ແບບວ່າທຳທຸກວັນໃຫ້ດີ ມີແຕ່ວ່າບໍ່ຄິດວ່າອະນາຄົດຊິເປັນຈັ່ງໃດ ຊິທຸກຊິຍາກ ເຮົາກະບໍ່ຄິດ ມີແຕ່ວ່າທຳສິ່ງທີ່ມັນດີຕໍ່ເຮົາ. ໂດຍ. ແນວໃດດີເຮັດໄປ ແນວໃດບໍ່ດີກະບໍ່ເຮັດ. ຄືບ່າວມິກດຽວນີ້ກະໃຊ້ຊີວິດໄປວັນໆ ຄືເຫັນແຫຼະພີ່ນ້ອງ ທຳດີສ່ຳຊິທຳໄດ້ ກະບໍ່ໄດ້ຫວັງວ່າຊິດີເກີນກວ່າຄົນອື່ນເນາະ ສ່ຳຊິເຮັດໄດ້ພີ່ນ້ອງເອີຍ. ບໍ່ຫິວເຂົ້າບໍ່? ບໍ່. ຖ້າຫິວກິນໂລດເດີ. ບໍ່ຢາກ. ບໍ່ຢາກ. ບໍ່. ກິນຫຍັງບໍ່ຢາກສະອາ ກິນຫຍັງ? ກິນແຕ່ເຂົ້າ. ກິນແຕ່ເຂົ້າຊື່ໆ. ໂດຍ. ຢາກຫຼຸດຫຸ່ນບໍ່? ມ່ວນນະ. ບໍ່ຄິດຢາກເນາະ? ບໍ່. ລ້ຽງງ່າຍເດ້ພີ່ນ້ອງ ລ້ຽງກໍບໍ່ເປືອງເຂົ້າເດ້ ນ້ອງພິນນີ້. ວ່າຕິບັດເມືອລະກິນເອົາ ກິນເອົາ. ມ່ວນນະ. ບໍ່ ຈັ່ງຊີ້ແຫຼະເນາະ. ໂດຍ. ແຕ່ວ່າເປັນຄົນກິນງ່າຍຢູ່ງ່າຍພີ່ນ້ອງ. ຄລິບນີ້ກໍບໍ່ໄດ້ເຮັດສັງ ເນາະ ບໍ່ໄດ້ສົນອີສັງ ຂອງກິນບໍ່ມີກໍກິນແຕ່ເຂົ້າ ມີຂອງກິນກໍກິນກັບຂອງກິນ. ຊິຫາຂໍນຳເຂົາກໍບໍ່ ຢາກກິນກໍໄປຫາເອງ. ໄປຫາກິນບໍ່ຄືນນີ້? ບໍ່. ພວກອີສັງ ນ້າບ່າວກັບນ້ອງຂ້ອຍໄປຫາຊ້ອນປາ. ອໍ ນ້ອງບໍ່ໄດ້ໄປ. ໂດຍ. ນ້ອງບໍ່ໄດ້ໄປດອກ ເຂົາວ່າຕົວເອງຊິໄປສອງຄົນ. ນ້ອງຄິດໃນໃຈວ່ານ້ອງຊິໄປນຳ ໄປນຳ ບໍ່ໃຫ້ໄປ. ບໍ່ ຈັກໜ້ອຍກໍຊິເວົ້າວ່າ ບອກຈັບອັນນີ້ອັນນັ້ນຊິບໍ່ໄດ້. ອໍ ເລີຍອົດເນາະ. ເລີຍ. ຫາຢູ່ຫາກິນເທົ່ານີ້ກໍມີແຕ່ຊ້ອນເຊເນາະ. ໂດຍ. ດົນແລ້ວເດ້ ນ້ອງເພິ່ນບໍ່ໄດ້ພາໄປເກັບຜັກ ເພາະວ່າຊ່ວງນີ້ຄາວຽກຫຼາຍ ເພາະວ່າທາງທີມງານເຂົ້າມາເນາະ. ໂດຍ. ແບບຖ້າວ່າທີມງານບໍ່ໄດ້ເຂົ້າມາຫຼາຍ ກໍບາງທີກໍໄປຫາເກັບຜັກເກັບຫຍ້າກິນ ແມ່ນບໍ່? ແມ່ນ. ຊ່ວງນີ້ທີມງານເຂົ້າມາຫຼາຍເນາະ ເພິ່ນກໍບໍ່ໄດ້ຄ່ອຍອອກໄປນອກພີ່ນ້ອງ. ກໍ ເຂົາເຮັດເຮືອນເອື້ອຍຈັກໜ້ອຍ ຊອຍໄປຊອຍມາເດ້. ບໍ່ໄດ້ຊອຍເອື້ອຍເນາະ. ໂດຍ. ເຮັດຢູ່ເຮັດກິນໃຫ້ອ້າຍແດງ ບາງທີບໍ່ທ່ວງບໍ່ທັນ ແຕ່ວ່າທີມງານບໍ່ໄດ້ຊື້ຂອງກິນຂອງຢາກມາໃຫ້ ກໍມີຍາມບໍ່ທັນຫັ້ນແຫຼະ. ໂດຍ. ຍາມເວລາເຮົາບໍ່ທັນ ເຮົາກໍບໍ່ໄດ້ຊື້ພີ່ນ້ອງ ແຕ່ວ່າຍາມທີ່ເຮົາທັນ ມີເງິນເຮົາກໍຊື້. ຄືບ່າວມິກກໍບໍ່ມີ ຊ່ວງນີ້ຍັງຕິດຂັດຢູ່ພີ່ນ້ອງ ຄືວ່າຕິດຂັດຫຼາຍ ບ່າວມິກເອງກໍມີແຕ່ຂ ຄ່ອຍປະຄັບປະຄອງຕົວເອງໄປພີ່ນ້ອງ. ສູ້ເດີ. ໂດຍ ສູ້ຢູ່ບໍ່? ສູ້. ມີແຕ່ສູ້ຕໍ່ໄປ. ກະມີແຕ່ເບິ່ງກ່ອນແຫຼະຕອນນີ້ເນາະ. ໂດຍ. ກະບໍ່ ກະຫຼາຍພີ່ນ້ອງ ຄືວ່າທາງຜູ້ບາງຄົນກະ ໂອ້ ຊ່ຳຊິໄດ້ເຮືອນ ກະທີມງານເຂົາໄປຖ່າຍກະຫຼາຍໃດ໋. ໂດຍ. ທີມງານເຂົາໄປຖ່າຍກະບາງຄົນກະຈົນ 2-3 ເດືອນກະມີ ຈັ່ງວ່າໄດ້ເຮືອນຫຼັງໜຶ່ງ. ໂດຍ. ບາງຄົນເປັນປີ ກະມີ ບາງຄົນກະເປັນປີກະມີພີ່ນ້ອງເອີຍ. ບໍ່ແມ່ນວ່າ ຄ່ອຍເປັນຄ່ອຍໄປ. ກະຂຶ້ນແຕ່ວ່າຜູ້ໃຫຍ່ເພິ່ນເນາະ. ໂດຍ. ແລ້ວແຕ່ເພິ່ນໃຈບຸນໃຈສັດທາ ເພາະວ່າເຮົາກະບໍ່ແມ່ນວ່າຊິ ຖ້າແຕ່ວ່າຂໍນຳຜູ້ໃຫຍ່ຈັ່ງເຮັດເນາະ. ໂດຍ. ເຮົາກະແລ້ວແຕ່ບຸນແຕ່ວາສະໜາເຮົາ ຖ້າວ່າເຮົາມີບຸນມີວາສະໜາກະໜ້າຈະໄດ້ໄວເນາະ. ໂດຍ. ຖ້າບໍ່ມີກະຄືເຫັນພີ່ນ້ອງເອີຍ ກະມີແຕ່ນັ່ງເບິ່ງໃນນີ້ແຫຼະ ນັ່ງເບິ່ງຕໍ່ໜ້ານີ້ແຫຼະເນາະ. ໂດຍ. ຕື່ນມາກະນັ່ງເບິ່ງ ຕື່ນມາກະນັ່ງເບິ່ງ. ຖ້າວ່າບໍ່ມີງົບແລ້ວກະມີແຕ່ທາງທີມງານກະຊິໄດ້ມ້ຽນໄມ້ໃຫ້ນ້ອງນີ້ແຫຼະ. ມ້ຽນໄວ້ບ່ອນ ຊ່ວງນີ້ຍັງຕາກປະກ່ອນເນາະ. ໂດຍ. ຖ້າວ່າບໍ່ມີງົບກະມີແຕ່ວ່າຊິມ້ຽນໄມ້ໃຫ້ນ້ອງເພິ່ນ ບໍ່ໃຫ້ຖືກແດດຖືກຝົນນີ້ແຫຼະພີ່ນ້ອງເອີຍ. ເພາະວ່າມັນກະຊິທົນແດ່ເນາະ. ໂດຍ. ຖ້າເຮົາຊິປະເລີຍນີ້ ໄມ້ມັນກະຊິເປື່ອຍ ຖ້າວ່າບໍ່ມີງົບ ຫຼືວ່າໄດ້ເຮັດມັນຊ້າພີ່ນ້ອງ. ແຕ່ວ່າຄັກເນື້ອທີ່ດິນ ເພາະວ່າດິນທາງນີ້ພຽງເນາະ. ບາງບ້ານນີ້ ໂອ້ ເຫັນຄືແຖວເຮືອນນ້ອງສາລີ ຈົນວ່າໄດ້ຫຼຸດໄດ້ອີ່ສັງເດ້ ຄ້ອຍເຂດນັ້ນ. ດິນນີ້ຈົນວ່າໄດ້ປັບໄດ້ຂຸດອີ່ສັງ ຍັງທາງຂຶ້ນເຮືອນນ້ອງສາລີແນວນີ້ ວັນຝົນຕົກລົດຈັກຂຶ້ນບໍ່ໄດ້. ໂອ້ ເຫັນບໍ່? ໄດ້ເບິ່ງບໍ່ໃນຄລິບ? ໄດ້ເບິ່ງ. ວ່າໄດ້ສູ່ເບິ່ງ. ກະເບິ່ງ. ເບິ່ງຫວາ? ເຂດທົ່ງຫວາຍ ເຂດເຮືອນຍັງຊິໄດ້ປັບດິນພີ່ນ້ອງເອີຍ. ເຂດທົ່ງຫວາຍກະອີ່ຫຼີເດ້ ມັນຄ້ອຍ. ມັນຄ້ອຍເຂດນະ ວ່າເຂດນີ້ ຖ້າວ່າໄດ້ຕັ້ງເຮືອນກະມັນບໍ່ໄດ້ປັບຫຼາຍ ດິນພຽງພີ່ນ້ອງ. ກະມີແຕ່ວ່າປັບສ່ຳໃດສ່ຳໜຶ່ງ ກະມີແຕ່ຕິດຕັ້ງເລີຍເນາະ. ໂດຍ. ກະມີແຕ່ສ່ຳນັ້ນລະ. ບ່າວກະຊິໄດ້ກັບກ່ອນ ບ່າວມິກ. ໂດຍ. ເພາະວ່າທາງບ້ານພີ່ນ້ອງເອີຍ ມື້ນີ້ມີຄົນເສຍ ປະມານບ່າຍໂມງນັ້ນ ກະຊິຕ້ອງໄດ້ໄປຮ່ວມງານນຳເຂົາຫັ້ນນະ. ນີ້ຖືວ່າເອົາອອກມາໄດ້ແຕ່ຕອນເຊົ້າ. ໂດຍ. ທາງບ້ານມີຄົນເສຍ ກະຊິໄດ້ໄປສົ່ງສະການອີກໂມງແລງ ຖ້າບໍ່ໄປກະມັນບໍ່ຄືຫັ້ນນະ ເພາະວ່າເຮົາຢູ່ບ້ານນຳເຂົາເນາະ. ໂດຍ. ມັນຕ້ອງສາມັກຄີພີ່ນ້ອງເອີຍ ຕ້ອງໄດ້ໄປຊ່ອຍວຽກຊ່ອຍງານເຂົາແດ່ໃນງານຫັ້ນແຫຼະ. ໂດຍ. ນີ້ກະລອຍມາເອົາໂມງເຊົ້າ ແຕ່ວ່າໂມງແລງກະພຸ້ນແຫຼະ ໄປງານໃນເຮືອນຄົນເສຍ ເພາະວ່າເຮົາຢູ່ບ້ານດຽວ. ໂດຍ. ທີ່ໂຕຄວາມຕາຍນີ້ເຮົາຫຼີກເວັ້ນບໍ່ໄດ້ເນາະ. ແມ່ນ. ມັນມີທີ່ມັນເວົ້າບໍ່ໄດ້ນີ້ນະ ພໍຊ່ອຍໄດ້ກະຊ່ອຍໄປຫາເຂົາຫັ້ນແຫຼະ. ໂດຍ. ເພາະວ່າງານນີ້ເຂົາບໍ່ໄດ້ເອີ້ນຫາເດ້ ເຮົາໃຈສະໝັກຢາກໄປຊ່ອຍ ຢາກໄປຊ່ອຍແມ່ນບໍ່? ແມ່ນ. ມັນບໍ່ຄືແບບງານກິນດອກກິນດອງຂຶ້ນເຮືອນໄດ໋ ຕອນນັ້ນເຂົາເຊີນເຮົາ. ໂຕນີ້ມັນເປັນງານທີ່ວ່າຄົນລົບຄົນເສຍ. ອັນນີ້ກະບ້ານພວກນ້ອງກະຄືກັນ ເຂົາແຈ້ງເອົາ ຄັນຄົນເສຍໃຫ້ຄົນໃນບ້ານນີ້ໄປຮ່ວມໄປຊ່ອຍ ສາມັກຄີກັນ ສາມັກຄີກັນ. ເພາະວ່າເຮົາກະບໍ່ໄດ້ປຽບທຽບວ່າເລື່ອງຄອບຄົວດອກເນາະ. ໂດຍ. ມີແຕ່ວ່າມັນບໍ່ໄດ້ເຂົ້າໃຜອອກໃຜເລື່ອງໂຕນີ້ພີ່ນ້ອງເອີຍ ກະມີແຕ່ວ່າຊ່ອຍກັນໄດ້ກະຊ່ອຍກັນຫັ້ນແຫຼະ. ໂດຍ. ກະມີແຕ່ຈັ່ງຊັ້ນລະເດີ. ໂດຍ. ຊິໄດ້ກັບກ່ອນລະ. ໂດຍ. ສະບາຍດີ. ໂດຍ ສະບາຍດີ. ຊິໄດ້ກັບກ່ອນພີ່ນ້ອງເອີຍ ເພາະວ່າເວລານາທີກະຮອດແລ້ວຕອນນີ້ເນາະ. ໂດຍ. ກະມີແຕ່ສູ້ໆເດີ. ໂດຍ. ຍິ້ມຕິ. ແຕ່ນ້ອງເພິ່ນຍິ້ມໜ້າຮັກເດ້ພີ່ນ້ອງເອີຍ ນ້ອງພິນນີ້. ຂີ້ຮ້າຍ. ໜ້າຂີ້ຮ້າຍ. ງາມແລ້ວ. ຍິນບໍ່? ໂອເຄ ກັບກ່ອນເດີ. ໂດຍ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ບ່າວມິກກໍຊິໄດ້ຂໍຕົວລາກ່ອນເນາະພີ່ນ້ອງເນາະ ກະບໍ່ໄດ້ມີຫຍັງຫຼາຍຄລິບນີ້ກັບພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ກະມາເບິ່ງຄວາມອັບເດດກ້າວໜ້າຂອງບ້ານນ້ອງພິນພີ່ນ້ອງເອີຍ ກະບໍ່ທັນມີງົບປະມານ ຫຼືວ່າຜູ້ໃຫຍ່ໃຈບຸນທີ່ເຕີ ອັນນັ້ນເຂົາເອີ້ນວ່າຕໍ່ເຕີມໃໝ່ເນາະພີ່ນ້ອງເນາະ. ຕອນນີ້ກໍຍັງຢູ່ຄືເກົ່າຄືເດີມ ເພາະວ່ານ້ອງພິນເພິ່ນກໍໜ້າສົງສານຢູ່ພີ່ນ້ອງເອີຍ. ກໍມີແຕ່ຈັ່ງຊັ້ນແຫຼະເດີພີ່ນ້ອງເດີ ກໍຖືວ່າມີຜູ້ໃຫຍ່ໃຈບຸນສົນໃຈເນາະ ຢາກຕິດຕໍ່ທາງທີມງານ ກໍຍິນດີເປັນສະພານບຸນໃຫ້ເນາະ ບໍ່ວ່າຄົນໃດຄົນໜຶ່ງກໍຍິນດີໝົດເນາະພີ່ນ້ອງເນາະ. ກໍສາມາດຕິດຕໍ່ທາງທີມງານໄດ້ ທາງທີມງານຈະເປັນສະພານບຸນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ເຂົ້າມາຮັບຊົມ ຫຼືວ່າມີໃຈສັດທາຢາກຊ່ອຍເຫຼືອທາງຄອບຄົວນ້ອງພິນເພິ່ນເນາະ ກະທາງທີມງານຍິນດີເປັນສະພານບຸນໃຫ້. ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກະຂໍຂອບອົກຂອບຄຸນຜູ້ໃຫຍ່ໃຈບຸນ ແລະ FC ທຸກໆທ່ານເນາະ ບໍ່ວ່າຊິຢູ່ພາຍໃນ ຫຼືຢູ່ຕ່າງປະເທດ ກະຂໍຂອບອົກຂອບໃຈຫຼາຍໆ ແລ້ວກະເຂົ້າມາຕິດຕາມຊ່ອງບ່າວມິກ ແລ້ວກະຮັບຊົມຊ່ອງບ່າວມິກແຕ່ຕົ້ນຄລິບຈົນຈົບຄລິບເນາະ ແລະບໍ່ຂ້າມໂຄສະນາ. ກະຂໍອວຍພອນໃຫ້ FC ທຸກໆທ່ານ ຫຼືຜູ້ໃຫຍ່ໃຈບຸນເນາະ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາ ເງິນຄຳໄຫຼມາເທມາ ຢ່າເຈັບຢ່າຈົນ ສາທຸ. ສຳລັບຄລິບນີ້ບ່າວມິກກະຊິໄດ້ຂໍຕົວລາ ມີແຕ່ໄວ້ພໍ້ກັນຄລິບໜ້າເນາະພີ່ນ້ອງເນາະ. ຄລິບນີ້ກະຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.